ອັນນີ້ກໍຄືທາງທີ່ເຮົາໄປ ໃຫຍ່ອີ່ຫຼີ ຈັບເລີຍເງວ ນີ້ແຫຼະນ້ຳມັນ ເຄື່ອງປຸງ. ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູກ. ສຳລັບວັນນີ້ຂ້ອຍກະໄປເອົາໂຕງູເນາະ ງູເຫຼື້ອມທີ່ມັນຖືກແຮ້ວ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເດີນທາງຂອງເຮົາໃນວັນນີ້. ອັນນີ້ກໍຄືທາງທີ່ເຮົາໄປເຍືອງຂຽດ ສ່ວນຫຼາຍນີ້ເຮົາໄປທາງນີ້ ແລະເຮົາໄປເອົານີ້ແມ່ນສາມຄົນ ບໍ່ຮູ້ວ່າມີຄົນນຳອີກຢູ່ ຄົນມານຳຫຼັງອີກຈັກໜ້ອຍ ແຕ່ວ່າເຮົາໄປຕອນນີ້ນີ້ໄປສາມຄົນ. ເຈົ້າຂອງແຮ້ວນີ້ລາວວ່າໃຫຍ່ ງູເຫຼື້ອມ. ແຮ້ວນີ້ແມ່ນເຮົາຂ້າມໄປເບື້ອງຫັ້ນ ເຮົາຂ້າມຫ້ວຍໃຫຍ່ໂຕນີ້. ນີ້ ເຮົາຂ້າມໄປເບື້ອງຫັ້ນ ນີ້ ເຮົາຂ້າມຂົວທີ່ເຂົາເຮັດ. ນີ້ແຫຼະ ແຮ້ວນີ້ ມີແຕ່ເຮົາຈະຍ່າງໄປເລີຍ ຂຶ້ນເທິງ. ບ່ອນງູຖືກກັບດັກຫັ້ນກະໄກພໍສົມຄວນ ເຮົາຍ່າງນີ້ກະຍັງບໍ່ທັນຮອດ ແຮ່ງຂຶ້ນຄ່ອຍອີກ. ໂອ້ຍ ໂອ້ຍ ຫວ່າງຢ່ານນີ້ບໍ່ເຫັນແດດອອກ ບັດດຽວນີ້ນີ້ແດດອອກແລ້ວ. ໂອ້. ຕອນນີ້ເຮົາຍ່າງກະປະມານເຄິ່ງແລ້ວເນາະ ແຮ້ວອັນນີ້ເຮົາຢາມເຄິ່ງ ແຕ່ວ່າຍັງບໍ່ທັນຮອດ. ເຈົ້າຂອງແຮ້ວນີ້ເພິ່ນວ່າ ເຮົາຍ່າງຂຶ້ນຄ່ອຍນີ້ ຄັນວິດຄ່ອຍໂຕນີ້ແມ່ນຮອດແລ້ວ. ນີ້ ນີ້ເດ້ ໂອ້ ນີ້ແຫຼະ ດ້າມມັນຫັກເລີຍ. ປາ ດຶງອອກເລີຍ. ໂອ້ ໃຫຍ່ອີ່ຫຼີ ໜັກຊິບຫາຍ. ປາ ໃຫຍ່ອີ່ຫຼີ ຈັບເລີຍເງວ ມາດາວຫັ້ນປະໄວ້. ໂອ້ ມັນຮັດຄໍ ເຫຼືອຊິບໍ່ຕາຍ. ນັ້ນນະ ເພຍອາຈົງນະ. ມັນຍັງບໍ່ທັນເນົ່າ. ເຢີະ. ຕັດຫົວ ຕັດເລີຍ. ນີ້ ຊິໃຫ້ອາແງວນີ້ດຶງອອກເລີຍ. ມີແຕ່ເຮົາຊິກຽມຍັດໃສ່ມະດາວຫັ້ນ ແລ້ວກະແບກເອົາເມືອເລີຍ. ຕອນນີ້ນີ້ເຮົາຍັດໃສ່ມະດາວລຽບຮ້ອຍ ມີແຕ່ເຮົາຊິແບກເມືອເລີຍ. ເຮົາປ່ຽນກັນແບກ. ເພາະວ່າເຮົາມາແຕ່ສາມຄົນ. ສາມຄົນເນາະ. ແຕ່ເຮົາຊິແບກເມືອເລີຍ. ຂ້ອຍຊິແບກກ່ອນ. ອາແງວວ່າລົງຂ້ອຍນີ້ລົງຍາກ ຂ້ອຍຊິໃຫ້ລາວແບກຂຶ້ນຂ້ອຍຈັກໜ່ອຍ. ຕອນນີ້ເຮົາກະໄດ້ຍ່າງເມືອຮອດປ່າໄມ້ໄຜ່ແລ້ວ. ເຮົາຍ່າງຮອດຫ້ວຍແລ້ວກະປ່ຽນກັນ. ທາງເມືອນີ້ຄ່ອນຂ້າງຍາກ ເຮົາລົງຄ່ອຍຕະຫຼອດ. ຕອນນີ້ກະເຮົາຍ່າງກະຮອດຫ້ວຍແລ້ວ. ເຮົາຊິໃຫ້ອາແງວນີ້ເອົາງູນີ້ຂ້າມໄປຝັ່ງບຶງຫັ້ນ ເພາະວ່າເພິ່ນນີ້ບໍ່ໄດ້ໃສ່ເກີບບົກ. ເຮົາໃສ່ເກີບບົກນີ້ ເຮົາບໍ່ຢາກຂ້າມໄປທາງນີ້ ເຮົາຂຶ້ນໄປນີ້ ທາງຂົວນີ້. ບໍ່ເປັນຫຍັງ ມັນບໍ່ໜັກດອກ ມັນກະ 10 ປາຍໂລນີ້. ຂ້າມໄປທາງນີ້ກະໄດ້ ເພາະວ່າມັນບໍ່ເລິກ. ອາແງວນີ້ລາວວ່າຕົວເອງບໍ່ກ້າຂຶ້ນທາງຂົວໂຕເຂົາເຮັດອັນນີ້. ເຮົາປ່ຽນກັນແບກ. ເຮົາຍ່າງຂຶ້ນຄ່ອຍຕອນນີ້ ຕອນນີ້ກະໃກ້ຮອດທາງຫຼວງແລ້ວ. ຕອນນີ້ກະຮອດທາງລົດແລ້ວເນາະ ແຕ່ວ່າເຮົາບໍ່ມີລົດນີ້ ຈຳເປັນຕ້ອງໄດ້ແບກເມືອເລີຍ ຍ່າງເອົາ. ເຮົາຍ່າງເມືອເລີຍ ແລ້ວກະປ່ຽນກັນແບກ ເພາະວ່າເຮົາຢ້ານຝົນຕົກ ອັນນີ້ຟ້າມືດນີ້ ຢ້ານຝົນຕົກ. ຕອນນີ້ເຮົາເມືອກະຮອດຫ້ວຍແລ້ວ ຫ້ວຍໂຕນີ້ກະໃກ້ບ້ານ ບ້ານເຮົາຢູ່ລຸ່ມ ແຕ່ວ່າເຮົາຈະບໍ່ເຂົ້າບ້ານ ເພາະວ່າທາງບ້ານເຮົາຄະລຳ ສັດປະເພດນີ້ນີ້ແມ່ນເຮົາປະໄວ້ຢູ່ນອກບ້ານ ບໍ່ໃຫ້ເຂົ້າໃນບ້ານ ນີ້ ເຮົາປະໄວ້ໃນນີ້ແຫຼະ. ມີແຕ່ເຮົາຊິເມືອບອກໃຫ້ເຂົາມາເຮັດຕໍ່ອີກ ເຊາະເກັດມັນອອກ ແລ້ວກະນີ້ ເຮົາດັງໄຟ ແລ້ວກະຂົ້ວເລີຍ. ຫັ້ນແຫຼະ ໃຫ້ຄົນຢູ່ບ້ານນີ້ເຂົາມາເຮັດ ເຮົານີ້ຊິເມືອພັກຜ່ອນກ່ອນ ແລ້ວຈັກໜ້ອຍຈຶ່ງຂຶ້ນມາ. ຊາວບ້ານນີ້ເຂົາກະແຫ່ມາເບິ່ງແລ້ວ ເຂົາຊິຂົ້ວເລີຍ ເຜົາລຽບຮ້ອຍ. ອໍ ບໍ່ໄດ້ດອກ ຄົນດຽວ. ເຮົາເຊາະເກັດອອກກໍລຽບຮ້ອຍ ມີແຕ່ເຮົາຈະເຮັດຄວາມສະອາດເລີຍ. ເຮົາປາດໄສ້ມັນອອກ. ໝໍ້ນີ້ເຮົາຄ້າງໄວ້ລຽບຮ້ອຍ ເພື່ອໃຫ້ນ້ຳມັນຟົດຈຶ່ງໃສ່. ເຂົາຈະຕັດເປັນທ່ອນເປັນທ່ອນເລີຍ ເພາະວ່າມັນຍາວນະ. ປະໄວ້ໃນກະດົງ ແລ້ວຈຶ່ງຕັດໃຫ້ມັນເປັນຕອນນ້ອຍໆຈັກໜ້ອຍ ກໍຍັດໃສ່ໝໍ້. ນ້ຳຂອງເຮົາກໍຍັງບໍ່ທັນຟົດເນາະ. ເຂົາຕັດກໍສຳເລັດລຽບຮ້ອຍ ປະໄວ້ໃນກະດົງ ຈັກໜ້ອຍຈຶ່ງຕັດເປັນຕອນນ້ອຍໆ. ເຂົາຕັດເປັນຕອນເປັນຕອນ. ສ່ວນໂຕນີ້ນີ້ແມ່ນໄສ້ ເຮົາຈະບໍ່ສາມາດຖ່າຍໃກ້ ເພາະວ່າຫຼາຍຄລິບແລ້ວທີ່ເຮົາຖ່າຍໃກ້ນີ້ກະຕິດເລື່ອງ. ເຂົາຕັດເປັນຕອນເປັນຕອນເລີຍ. ອັນນີ້ກໍຄືນ້ຳມັນ ຈະປີ້ງນ້ຳມັນ ຕົ້ມກໍຢ້ານກິນບໍ່ໄດ້ ລອງປີ້ງ. ເຮົາຕັດກະໃກ້ສຳເລັດແລ້ວນະ ເຄິ່ງໜຶ່ງນີ້ເຮົາຕົ້ມໄວ້ລຽບຮ້ອຍ ສ່ວນຕົວຍັງເຫຼືອນີ້ເຮົາໃສ່ນຳຫຼັງ. ເຮົາຕັດລຽບຮ້ອຍ ມີແຕ່ໃສ່ເລີຍ. ນີ້ແຫຼະນ້ຳມັນເຮົາປີ້ງ ຖ້າວ່າເຮົາຕົ້ມນີ້ເຮົາກິນບໍ່ໄດ້ ມັນແຮງ. ເຮົາປີ້ງນີ້ໄຄແນ່. ເຄື່ອງປຸງຂອງເຮົາກະຕຳໄວ້ລຽບຮ້ອຍ ໝາກເຜັດ ເກືອ ແປ້ງນົວ ແລ້ວມີກະທຽມ. ນີ້ໝາກມາດ ນີ້ໝາກມາດ ເພື່ອໃຫ້ມັນດັບກິ່ນຄາວ. ໝາກມາດນີ້ຫອມ ຫອມຄັກ. ເຄື່ອງປຸງນີ້ເຮົາໃສ່ລຽບຮ້ອຍ ມີແຕ່ຖ້າໃຫ້ມັນສຸກເລີຍ. ນ້ຳມັນນີ້ຍ້ອຍເລີຍ. ໂອ້ ນ້ຳໃນໝໍ້ຫັ້ນກະເລີ່ມຟົດແລ້ວ. ຟົດລຽບຮ້ອຍ. ນ້ຳນີ້ຟົດແຮງ ຄົນ ໃກ້ສຸກແລ້ວ. ອັນນີ້ຈະແມ່ນຕັບ. พูดให้เข้าใจง่ายๆ ก็คือ กรรม แปลว่าการกระทำ และผลของกรรมก็คือผลที่เกิดจากกรรม มันคือเมล็ดพันธุ์ที่เรากำลังหว่านลงไปในผืนนาแห่งชีวิตของเราอยู่. ຫັ້ນແມ່ນເຂົາກິນໄສ້ ແລ້ວກະຕັບ ເຂົາຊອຍໄວ້. ໃນໝໍ້ນີ້ຍັງ ເພາະວ່າໃຫ້ມັນເປື່ອຍ ເຮົາຕົ້ມດົນ ມັນຈຶ່ງບໍ່ຫຍາບເວລາເຮົາກິນ. ຕອນນີ້ກະສຸກລຽບຮ້ອຍ ແຕ່ເຮົາຈະປົງເລີຍ. ໄປປະໄວ້ບ່ອນຫ້ວຍຫັ້ນ ເພື່ອໃຫ້ມັນເຢັນກ່ອນ ແລ້ວຈຶ່ງຄ່ອຍ ຕັກໃສ່ກະຊາມ ນີ້ ເຮົາແຊ່ໄວ້ເພື່ອໃຫ້ມັນເຢັນ. ແມ່ນເນາະ. ເຮົາຕັກລຽບຮ້ອຍ. ຜູ້ຍິງນີ້ແມ່ນກິນເບື້ອງນີ້ ນີ້ຜູ້ຊາຍ ແລ້ວກະນີ້ອີກໃນໝໍ້. ແລະຕ້ອງຂໍໂທດຂໍອະໄພສຳລັບຜູ້ໃດທີ່ບໍ່ກິນ. ຍັງແຂງນະທຸກຄົນນີ້. ແຊບບໍ່? ແຊບ. ໂອ້. ເຂົານັ່ງກິນ. ເນາະ. ໂອ້ ມັນຍາກນ້ອງເອີຍ. ເຈົ້າກິກຶກກະເຂົາຈ້າ. ນີ້ແຂ້ວເພິ່ນບໍ່ມີ ເອົາໂຊຍ ເພິ່ນໃສ່ມື. ເຮົາກິນລຽບຮ້ອຍແລ້ວ ໃນໝໍ້ຫັ້ນກໍບໍ່ເຫຼືອແລ້ວ ກິນເບິດ ມີແຕ່ຊິພາກັນເມືອເລີຍຈັກໜ້ອຍ.